ເນາະ. ຕົວຢ່າງເນາະ ຖ້າເຮົາຢາກຈະຊື້ຫຼຽນຊຸຍເນາະ ຕົວຢ່າງຫຼຽນຊຸຍ ຕົວນີ້ນີ້ເນາະ ແລ້ວກໍເຂົ້າໄປເບິ່ງໄດ້ເລີຍ. ລາຄາປັດຈຸບັນນີ້ເນາະ 1 ໂດລາກໍຈະມີມູນຄ່າທີ່ 0.95 ເນາະ ທີ່ວ່າມັນເຄີຍທຳລາຄາທີ່ວ່າສູງສຸດຢູ່ທີ່ 5.38 ເນາະ. ຖ້າວ່າເຮົາຊື້ໃນລາຄານີ້ເນາະ ກໍບໍ່ແນ່ເນາະ ອະນາຄົດຂ້າງໜ້າມັນອາດຈະພຸ່ງກໍມີເນາະ. ແລ້ວເຮົາກໍມາເບິ່ງເນາະ ອັນນີ້ມັນຈະໃຫ້ຢູ່ທີ່ 10 ເນາະ ຄູນ 10 ໃນນີ້ເຮົາມີຫຼຽນຢູ່ທີ່ 10 ໂດລາເນາະ. ຖ້າເຮົາຢາກຊື້ ຫຼືວ່າຢາກຈະຂາຍເນາະ ໃນນີ້ ດຽວວ່າເຮົາຢາກຈະເອົາຢູ່ປະມານຈັກເປີເຊັນເນາະ 100 ເປີເຊັນເລີຍກໍໄດ້ເນາະ ແຕ່ວ່າຖ້າຢູ່ 20 ປາຍເປີເຊັນບໍ່ເນາະ. ໂອເຄ ແລ້ວຖ້າເຮົາຄິດວ່າ ໂອເຄ ມັນມີໂອກາດທີ່ ເພາະມັນຂຶ້ນຢູ່ທີ່ 80 ປາຍເປີເຊັນແລ້ວເນາະ ບາງທີຈະມີໂອກາດ ມັນອາດຈະລົງບໍ່ເນາະ ເຮົາກໍກົດເຊວໄດ້ເລີຍເນາະ. ກົດເຊວແລ້ວກໍ ອໍເດີມັນກໍຈະມາໂຊຢູ່ໃນນີ້ເນາະ ແລ້ວເຮົາສາມາດເຂົ້າໄປຕັ້ງ SL ຫຼືວ່າ TP ໄດ້ເລີຍເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວກະດານ Bitget ເຊັ່ນເກົ່າເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວເມນູທີ່ສຳຄັນເນາະ ທີ່ເພື່ອນໆບໍ່ຄວນພາດເນາະ. ທຸກມື້ຢ່າລືມເນາະ ເຮົາເຂົ້າໄປຮັບຄະແນນຟຣີເນາະ ຫຼືວ່າເປັນຫຼຽນຟຣີນັ້ນເອງເນາະ. ໃຫ້ເຂົ້າບ່ອນຣີວອດນີ້ເລີຍ. ໃນແຕ່ລະມື້ ກະດານນີ້ກໍຈະໃຫ້ມາເຊັກອິນເພື່ອຈະຮັບຫຼຽນເນາະ ກະທຽບເທົ່າກັບຄະແນນເນາະ. ມື້ທຳອິດຈະໄດ້ 3 ໂດລາເນາະ ມື້ຕໍ່ມາກໍຈະໄດ້ຢູ່ 5 ໂດລາເນາະ ມື້ຖັດໄປກໍຈະໄດ້ຢູ່ 10 ໂດລາເນາະ ຈົນຮອດມື້ທີເຈັດ ຫຼັງຈາກນັ້ນ ຫຼັງຈາກຄົບມື້ທີເຈັດແລ້ວ ແລ້ວກະກັບຄືນມາສູ່ມື້ທີໜຶ່ງຄືເກົ່າເນາະ ເປັນລັກສະນະເປັນແບບນີ້ເນາະ. ມື້ນີ້ມັນຈະໃຫ້ເຮົາຮັບຢູ່ທີ່ 5 ໂດລາເນາະ ກົດເຂົ້າຮັບໄດ້ເລີຍ. ເຊິ່ງວ່າຄະແນນລວມນີ້ 100 ປາຍແລ້ວເນາະ. ເຊິ່ງໃນນີ້ກໍຄືມັນຈະໃຫ້ເຂົ້າໄປເທຣດເນາະ ມັນຈະໃຫ້ຢູ່ 120 ໂດລາເນາະ. ໃນນີ້ກໍຄືເຮົາຈະລົງທຶນຢູ່ທີ່ 10 ໂດລາເນາະ 10 ໂດລາ ແລ້ວກໍເຮົາຝາກຢ່າງໜ້ອຍກໍຄື 120 ໂດລາເນາະ ແລ້ວກໍເຮົາກໍຈະມີສິດຮັບທຸລະກຳຕົວນີ້ໄດ້ເລີຍເນາະ. ຕົວນີ້ມັນໃຫ້ຢູ່ 120 ເນາະ. ໃນນີ້ມັນໃຫ້ເຮົາໄປທຳທຸລະກຳຕ່າງໆເນາະ. ຕົວນີ້ມັນໃຫ້ເຮົາຮັບຫຼຽນເນາະ ຮັບພອຍຕົວນີ້ ເນື່ອງຈາກວ່າເຮົາຝາກເຂົ້າມາເນາະ. ກົດເຂົ້າໄປເລີຍ. ຖືວ່າເຮົາໄດ້ຮັບເປັນຮ້ອຍເນາະ ມັນເພີ່ມຂຶ້ນມາຕື່ມເນາະ. ເຮົາກົດຄອນທິນິວໄປເບິ່ງເນາະ. ໃນນີ້ມັນກໍຈະໃຫ້ AI ເທຣດເນາະ. ເຮົາສາມາດເລືອກ AI ເທຣດໄດ້ເລີຍ ຫຼືວ່າເຮົາສາມາດສ້າງໃນການເທຣດໄດ້ເລີຍເນາະ. ໃນທີ່ນີ້ກໍຄືມັນຈະໃຫ້ເຮົາລົງທຶນໃນການເທຣດເນາະ. ເພື່ອນໆກໍສຶກສາດີໆເນາະ. ທຸກໆການລົງທຶນຍ່ອມມີຄວາມສ່ຽງຫັ້ນແຫຼະເນາະ. ລົງທຶນຕາມທີ່ຮັບຄວາມສ່ຽງໄດ້ນັ້ນເອງ. ຕໍ່ມາກໍຄືມັນກໍຈະໃຫ້ຝາກຕື່ມເນາະ. ເຮົາຝາກກໍຄືຄ້າຍຄືກັບກະດານໂຕອື່ນຫັ້ນແຫຼະເນາະ. ຢູ່ໃນນີ້ເນາະ ເຮົາມາເບິ່ງໂຕ USDT ນີ້ ຝາກບໍ່ມີກຳນົດນີ້ຈະໃຫ້ຢູ່ 0.7559.75 ເນາະ. ໄປເບິ່ງລາຍລະອຽດເລີຍ. ຖ້າວ່າເຮົາມີ USDT ເນາະ ຖ້າວ່າເຮົາບໍ່ໄດ້ໄປເຮັດຫຍັງເນາະ ເຮົາກໍສາມາດຝາກກິນດອກໄດ້ເລີຍ. ມັນກໍຈະມີຝາກແບບບໍ່ມີກຳນົດເນາະ ແລ້ວກໍຝາກມີກຳນົດ. ໃນນີ້ ພາຍໃນ 7 ມື້ເນາະ ຈະໄດ້ຢູ່ 1.36 ເປີເຊັນເນາະ ອັນນີ້. ແລ້ວກໍຈະມີໃຫ້ບອດສ້າງກຳໄລໃຫ້ເຮົາເນາະ. ໃນນີ້ກໍເພື່ອນໆກໍເຂົ້າມາເບິ່ງແຕ່ລະອັນໄດ້ເລີຍເນາະ. ໃນນີ້ມັນກໍຈະໃຫ້ເທຣດເນາະ ພາຍກັບ USDT ເນາະ. ເພື່ອນໆກົດເຂົ້າມາເບິ່ງໄດ້ເລີຍເນາະ. ຖ້າເຮົາຢາກໃຊ້ ເຮົາກໍກົດ use ເຂົ້າໄປນີ້ ແລ້ວກໍເຮົາກໍລົງໄປເນາະ. ອັນນີ້ມັນຂັ້ນຕ່ຳຢູ່ທີ່ 32 ເນາະ ທີ່ວ່າເຮົາສາມາດສ້າງກຳໄລກັບຕົວນີ້ໄດ້ເນາະ. ຫຼືວ່າເຮົາສາມາດສ້າງບອດເອງໄດ້ເນາະ. ເພື່ອນໆກໍເຂົ້າມາສຶກສາເບິ່ງສ່ວນລາຍລະອຽດເນາະ. ທີນີ້ຖ້າວ່າເຮົາຢາກຈະຊື້ຫຼຽນເນາະ ຫຼືວ່າເຮົາສາມາດເຂົ້າໄປເທຣດໃນຟິວເຈີເນາະ ຫຼືວ່າເຮົາຢາກຈະຊື້ຫຼຽນຖືຄອງໄວ້ເນາະ. ໃນນີ້ ຫຼຽນທີ່ຂ້າພະເຈົ້າຊື້ຖືຄອງໄວ້ກໍຄືຫຼຽນຕົວນີ້ເນາະ WLFI ເນາະ ຊື້ກໍບໍ່ຫຼາຍເນາະ ປະມານ 50 ໂດລານີ້ແຫຼະ ແຕ່ວ່າດຽວນີ້ມັນລົບໄປໂດລາປາຍເນາະ ແລ້ວກໍຊື້ຖືຄອງໄວ້ເພື່ອອະນາຄົດຂ້າງໜ້າເນາະ. ຖ້າວ່າເຮົາຢາກຈະຊື້ຫຼຽນຕົວໃດເນາະ ເຮົາກໍຄົ້ນຫາໄດ້ເລີຍເນາະ. ຕົວຢ່າງເນາະ ຖ້າເຮົາຢາກຈະຊື້ຫຼຽນຊຸຍເນາະ ຕົວຢ່າງຫຼຽນຊຸຍ ຕົວນີ້ນີ້ເນາະ ແລ້ວກໍເຂົ້າໄປເບິ່ງໄດ້ເລີຍ. ລາຄາປັດຈຸບັນນີ້ເນາະ 1 ໂດລາກໍຈະມີມູນຄ່າທີ່ 0.95 ເນາະ. ທີ່ວ່າມັນເຄີຍທຳລາຄາທີ່ວ່າສູງສຸດຢູ່ທີ່ 5.38 ເນາະ. ຖ້າວ່າເຮົາຊື້ໃນລາຄານີ້ເນາະ ກໍບໍ່ແນ່ເນາະ ອະນາຄົດຂ້າງໜ້າມັນອາດຈະພຸ່ງກໍມີເນາະ. ຫຼືວ່າເຮົາຢາກຈະຊື້ຫຼຽນອື່ນໆເນາະ ຫຼືວ່າຫຼຽນໂຊໂລນາກໍໄດ້ເນາະ. ໂຊໂລນາ ເຊິ່ງລາຄາປັດຈຸບັນນີ້ເນາະ 1 ໂຊໂລນາເນາະ ຈະເທົ່າກັບ 91.48 ເນາະ. ເຊິ່ງວ່າມັນເຄີຍຂຶ້ນເນາະ ພາຍໃນ 3 ເດືອນນີ້ ມັນເຄີຍຂຶ້ນຢູ່ທີ່ 200 ປາຍເນາະ. ຢູ່ໃນກະດານນີ້ເນາະ ມັນຈະໂຊໃຫ້ຂໍ້ມູນເນາະ ມັນຈະໂຊນີ້ 200 ປາຍ. ເຊິ່ງປັດຈຸບັນນີ້ມັນລົງມາທີ່ 91.49 ເນາະ. ບາງທີຖ້າວ່າເພື່ອນໆບໍລິຫານທຶນຢາກຈະຊື້ຫຼຽນຕົວນີ້ເນາະ ກໍຊື້ໄວ້ ບາງທີມັນກໍຈະໄປທະລຸລາຄາເກົ່າກໍເປັນໄດ້ເນາະ. ຖ້າວ່າເພື່ອນໆຄົນໃດຢາກຈະຊື້ຫຼຽນ ຖືຄອງໄວ້ໃນສະປອດກໍປະມານນີ້ເນາະ. ຫຼືວ່າເຮົາສາມາດເຂົ້າໄປເທຣດເນາະ ເຂົ້າໄປເທຣດຢູ່ໃນຟິວເຈີເນາະ ກໍສາມາດເຂົ້າໄປເທຣດໄດ້ເລີຍເນາະ. ໃນການເທຣດກໍຄືເຮົາຕ້ອງໄດ້ໂອນຫຼຽນເນາະ ຈາກສະປອດເຂົ້າໄປຟິວເຈີກ່ອນເນາະ. ຄືຕົວຢ່າງວ່າເຮົາຢາກຈະໂອນໄປເນາະ ເຮົາເຂົ້າບ່ອນທຣານສເຟີນີ້ ໂອເຄ ແລ້ວເພື່ອນໆກໍມາເລືອກຫຼຽນເນາະ. ຕົວຢ່າງສະປອດເຂົ້າໄປຟິວເຈີ ແລ້ວເຮົາກໍມາເລືອກຫຼຽນເນາະ ຫຼຽນທີ່ເຮົາຢາກຈະທຳທຸລະກຳ. ຕົວຢ່າງວ່າຢາກຈະເອົາເຂົ້າໄປ 10 ໂດລາເນາະ ຕົວຢ່າງວ່າ 10 ໂດລາ ໂອເຄ ເຮົາກໍໂອນເຂົ້າໄປ. ເຮົາກໍຈະ ຫຼຽນຈະເຂົ້າມາເປັນທີ່ຮຽບຮ້ອຍເນາະ. ບັດນີ້ຖ້າວ່າເຮົາຢາກຈະໄປທຳທຸລະກຳຢູ່ໃນຟິວເຈີເນາະ ເຮົາກໍມາເບິ່ງເລີຍໃນມາເກັດນີ້ເນາະ ຟິວເຈີນີ້ ຫຼຽນທີ່ວ່າ ຫຼຽນນີ້ເນາະ ຂຶ້ນຢູ່ທີ່ 81 ເປີເຊັນແລ້ວ. ຕົວຢ່າງວ່າເຮົາຢາກຈະຊື້ຂາຍຫຼຽນຕົວນີ້ເນາະ ເຮົາກໍກົດເຂົ້າໄປບ່ອນເທຣດເນາະ. ແລ້ວເຮົາກໍມາເບິ່ງເນາະ ອັນນີ້ມັນຈະໃຫ້ຢູ່ທີ່ 10 ເນາະ ຄູນ 10. ໃນນີ້ເຮົາມີຫຼຽນຢູ່ທີ່ 10 ໂດລາເນາະ. ຖ້າເຮົາຢາກຊື້ ຫຼືວ່າຢາກຈະຂາຍເນາະ ໃນນີ້ ຢ່າງວ່າເຮົາຢາກຈະເອົາຢູ່ປະມານຈັກເປີເຊັນເນາະ 100 ເປີເຊັນເລີຍກໍໄດ້ເນາະ. ແຕ່ວ່າຖ້າຢູ່ 20 ປາຍເປີເຊັນບໍ່ເນາະ ໂອເຄ. ແລ້ວຖ້າເຮົາຄິດວ່າ ໂອເຄ ມັນມີໂອກາດທີ່ ເພາະມັນຂຶ້ນຢູ່ທີ່ 80 ປາຍເປີເຊັນແລ້ວເນາະ ບາງທີຈະມີໂອກາດມັນອາດຈະລົງມາເນາະ ເຮົາກໍກົດເຊວໄດ້ເລີຍເນາະ. ກົດເຊວແລ້ວກໍ ອໍເດີມັນກໍຈະມາໂຊຢູ່ໃນນີ້ເນາະ ແລ້ວເຮົາສາມາດເຂົ້າໄປຕັ້ງ SL ຫຼືວ່າ TP ໄດ້ເລີຍເນາະ. ອັນນີ້ແມ່ນຕາມຄວາມສະດວກສະບາຍເນາະ ໂອເຄ. ເພື່ອນໆຄົນໃດທີ່ວ່າໃຊ້ກະດານບິດເກັດເນາະ ກໍລອງໄປສຶກສາລາຍລະອຽດເບິ່ງເນາະ ແລ້ວກໍລອງໄປທຳທຸລະກຳມາເພື່ອສ້າງກຳໄລກັບກະດານນີ້ໄດ້ເລີຍເນາະ. ເຊິ່ງວ່າກະດານບິດເກັດກໍເປັນກະດານອັນດັບຕົ້ນໆເນາະ ຢູ່ໃນກະດານຄຣິບໂຕເນາະ ກໍມີຄວາມໜ້າເຊື່ອຖືຢູ່ເນາະ ຕາມຂໍ້ມູນຢູ່ໃນຄອຍມາເກັດແຄັບເນາະ ກໍຕິດອັນດັບທີ 6 ເນາະ. ຄລິບນີ້ກໍຈົບພຽງເທົ່ານີ້ເນາະ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.